ທາຫອນ, ຍິງອາຍຸ 30 ປີ ຕ້ອງຟອກໝາກໄຂ່ຫຼັງຕະຫຼອດຊີວິດ ຫຼັງດື່ມກາເຟຫຼຸດນ້ຳໜັກຕິດຕໍ່ກັນເປັນເວລາດົນ. ເວັບໄຊ World of Buzz ເປີດເຜີຍວັນທີ 3 ກຸມພາ 2026 ກໍລະນີອຸທາຫອນຂອງຍິງຄົນໜຶ່ງ ອາຍຸປະມານ 30 ປີ ທີ່ຕ້ອງປະເຊີນກັບພາວະໝາກໄຂ່ຫຼັງຊຸດໂຊມໄລຍະສຸດທ້າຍ ຈົນຕ້ອງໄດ້ຟອກໄປຕະຫຼອດຊີວິດ ພຽງເພາະການຫຼຸດນ້ຳໜັກດ້ວຍທາງລັດ. ຍິງສາວຄົນດັ່ງກ່າວໄດ້ເລີ່ມດື່ມກາເຟຫຼຸດນ້ຳໜັກຍີ່ຫໍ້ໜຶ່ງ ຕັ້ງແຕ່ປີ 2022 ຍ້ອນຫຼົງເຊື່ອຄຳໂຄສະນາທີ່ວ່າ ຈ່ອຍໄວ ບໍ່ຕ້ອງອອກກຳລັງກາຍ. ໃນໄລຍະທຳອິດ, ນ້ຳໜັກຫຼຸດລົງຢ່າງໄວວາເຖິງ 20 ກິໂລ, ເຮັດໃຫ້ລາວດີໃຈ ແລະ ດື່ມຕິດຕໍ່ກັນມາຕະຫຼອດ. ແຕ່ເມື່ອເວລາຜ່ານໄປ, ສຸຂະພາບເລີ່ມຊຸດໂຊມລົງເລື້ອຍໆ ຈົນຮອດຂັ້ນໝົດສະຕິ ແລະ ຖືກນຳສົ່ງຕົວໂຮງໝໍ. ແພດກວດພົບວ່າ ໝາກໄຂ່ຫຼັງຂອງລາວຖືກທຳລາຍຢ່າງໜັກຈາກສານເຄມີອັນຕະລາຍທີ່ປົນເປື້ອນໃນກາເຟດັ່ງກ່າວ, ເຮັດໃຫ້ມັນບໍ່ສາມາດກັ່ນຕອງຂອງເສຍໄດ້ອີກຕໍ່ໄປ, ສົ່ງຜົນໃຫ້ລາວຕ້ອງໄດ້ຮັບການຟອກເລືອດເປັນປະຈຳ, ເຊິ່ງມີຄ່າໃຊ້ຈ່າຍສູງ ແລະ ເຮັດໃຫ້ການໃຊ້ຊີວິດປ່ຽນໄປຕະຫຼອດການ.